ຕົວນີ້ສູງຂຶ້ນໄປ ແຕ່ວ່າຍອດບໍ່ງາມເນາະ ເຮົາຊິຕັດແຕ່ງໃໝ່ ໃຫ້ມັນເປັນພຸ່ມຄືຕົວນັ້ນ ເຮົາຊິຕັດອອກພຽງນີ້ ເພາະວ່າຊຸມນີ້ ຖ້າຈົ່ງໄວ້ມັນກໍຊິມີງ່າ ແຕ່ຕົວນີ້ກໍຊິບໍ່ງາມ ແລ້ວກໍສູງຂຶ້ນໄປ ມັນຊິເປັນງ່າບໍ່ງາມເນາະ ເປັນຊົງພຸ່ມບໍ່ງາມ ເຮົາກໍເລີຍຊິຕັດອອກມັນເລີຍ ຕັດມັນອອກເລີຍຕົວນີ້ ກໍຄືຕັດພຽງນີ້ເລີຍ. ເພື່ອໃຫ້ຍອດມັນແຕກໃໝ່ ໃຫ້ມັນສ່ຳກັນກັບຕົວນັ້ນເນາະ ຕົວເກົ່າມັນ ເພາະວ່າມັນຊິຕອດໃໝ່ ມັນຊິແຕກຍອດໃໝ່ພຽງນີ້. ໃຫ້ມັນເປັນຊົງພຸ່ມສ່ຳກັນເລີຍທຸກຄົນ ບໍ່ຕ້ອງເສຍດາຍ ເພາະວ່າມັນແຕກຍອດໃໝ່ມາງາມກວ່າເກົ່າແນ່ນອນ. ຕົວເກົ່າມັນເປັນງ່າຊົງພຸ່ມບໍ່ງາມ ງ່າມາໂຕ່ງມາເຕງ ສູງຫ້ຽວຂຶ້ນໄປຊື່ໆ ແຕ່ວ່າເຮົາຕັດອອກໃໝ່ ມັນກໍຊິເປັນຊົງພຸ່ມ. ເຮົາຊິເລືອກເອົາ ບາດນີ້ມັນປົ່ງຍອດໃໝ່ ເຮົາຊິຄັດຍອດເອົາ ຕົວໃດງາມແລ້ວເຮົາຊິຈົ່ງໄວ້ ຕົວໃດບໍ່ງາມເຮົາຕັດອອກເລີຍເນາະ. ບໍ່ຕ້ອງເສຍດາຍ ເຮົາຕັດເລີຍ. ຄືເຮົາຕັດນີ້ກໍເປັນຊ່ວງຍາມແລ້ງເນາະ ໜ້າແລ້ງ ກຳລັງເອົານ້ຳມາຫົດ ແຕ່ບໍ່ເປັນຫຍັງ ຕົວຊຸດກ່ອນ ເຮົາຕັດຊຸດກ່ອນກໍຍັງບໍ່ຕາຍເນາະ ແລ້ວກໍແຕກຍອດໃໝ່. ນີ້ແມ່ນຕົ້ນທີ່ເປັນຊົງພຸ່ມສວຍງາມເນາະທຸກຄົນ ກໍຄືມີງ່າເຂົ້າຂຶ້ນມາແຕ່ດິນຕ່ຳໆເລີຍ ແລ້ວກໍຂຶ້ນມາມີງ່າຫຼາຍຊັ້ນເນາະ ແຕ່ຖ້າຮອດຍາມຝົນ ເຮົາຈັ່ງຊິຕົກແຕ່ງໃໝ່ອີກເທື່ອໜຶ່ງ. ຕອນນີ້ຍາມແລ້ງ ເຮົາກຳລັງເອົານ້ຳມາຫົດເນາະ ແລ້ວກະຕັດແຕ່ງກິ່ງມັນໄປນຳ ຕົວໃດມັນບໍ່ສົມບູນ ຕົວໃດມັນງ່າມັນບໍ່ງາມ ເຮົາກໍຊິຕັດອອກເລີຍເນາະ ເພື່ອວ່າມັນຈະບໍ່ເປັນການເສຍເວລາເຮົາເນາະ. ຕົ້ນຕົວນີ້ກຳລັງຈໍດອກເລີຍທຸກຄົນ ແຕ່ວ່າບໍ່ຮູ້ວ່າມັນຄືຊິບໍ່ເປັນໝາກແລ້ວເນາະ ເພາະວ່າຕົ້ນມັນຍັງນ້ອຍ ເລີ່ມຈໍດອກແລ້ວເນາະ. ແຕ່ວ່າເຮົາບໍ່ໄດ້ຄາດຫວັງໃຫ້ມັນຕິດໝາກດອກເນາະ ເວລາມັນຈໍດອກ ເຮົາຊິຕັດຖິ້ມ ເພື່ອວ່າໃຫ້ຕົ້ນມັນສົມບູນແຂງແຮງກວ່ານີ້ ເຮົາຈັ່ງຊິເອົາໄວ້ໃຫ້ມັນເປັນໝາກເນາະ. ຕົ້ນອາຍຸ 2 ປີປາຍເນາະ 2 ປີ 4 ເດືອນ 5 ເດືອນນີ້ແຫຼະ ບໍ່ທັນຮອດ 3 ປີທຸກຄົນ. ຕອນນີ້ເປັນດອກກໍຖືວ່າໂອເຄຢູ່ ເປັນຊົງພຸ່ມສວຍງາມເລີຍ. ໜ້າດິນກໍຊິແຫ້ງແລ້ງປະມານນີ້ເລີຍທຸກຄົນ. ເຮົາກໍເອົາແກ່ນ້ຳມາຫົດ ບໍ່ທັນມີລະບົບນ້ຳແຕ່ຢ່າງໃດເລີຍເນາະ. ຖືວ່າສົມບູນຕົ້ນຕົວນີ້. ແລ້ວເຮົາຊິແຕ່ງຕົວນັ້ນມັນບໍ່ສົມບູນ ເຮົາຊິແຕ່ງໃຫ້ມັນເປັນແນວນີ້ເນາະ ຕັດອອກໃຫ້ມັນປົ່ງຍອດແນວນີ້ ແລ້ວເຮົາຊິຈົ່ງໄວ້ໃຫ້ມັນເປັນພຸ່ມ. ຖ້າມັນເປັນຊົງພຸ່ມມັນກໍສວຍງາມ ແລ້ວກໍແຂງແຮງດີ ເວລາລົມພັດອີ່ສັງມັນກໍບໍ່ຫັກງ່າຍເນາະທຸກຄົນເນາະ. ງ່າຕົວນີ້ຢູ່ກ້ອງກໍຕັດອອກເລີຍກໍໄດ້ ບໍ່ຕ້ອງເສຍດາຍ. ຄັນເສຍດາຍແລ້ວເຮົາຊິເສຍໃຈນຳຫຼັງທຸກຄົນ. ຕົ້ນນີ້ເປັນຊົງພຸ່ມສວຍງາມເນາະ ແຕ່ວ່າເຮົາຊິມາຕັດແຕ່ງກິ່ງມັນອີກເລັກໆນ້ອຍໆເນາະ ເປັນການຕົກແຕ່ງມັນ ກໍຄືນີ້ເນາະ ຕົວນີ້ງ່າເທິງມັນມີແລ້ວ ຕົວນີ້ມັນເປັນງ່ານ້ອຍເນາະ ຕັດອອກເລີຍ. ຖ້າຈົ່ງໄວ້ກໍ ມັນກໍບໍ່ໃຫຍ່ ມັນກໍຊິມີແຕ່ມັນຊິຕາຍຖິ້ມເນາະ ຕັດອອກເລີຍຊະ. ແລ້ວກໍຕົວນີ້ອີກ ຕົວນີ້ງ່າລຸ່ມມັນມີແລ້ວເນາະ ງ່າລຸ່ມມັນໃຫຍ່ແລ້ວ ງ່າຕົວນີ້ມັນຊິບໍ່ໃຫຍ່ດອກ ມີແຕ່ສ່ຳນີ້ແຫຼະເລີຍ. ກໍຕັດອອກເລີຍ ບໍ່ຕ້ອງເສຍດາຍເນາະທຸກຄົນເນາະ. ກັບງ່າຕົວນີ້ ງ່າເທິງມັນມີເລີຍເນາະ ງ່າເທິງຕົວນີ້ນີ້ ມັນມີແລ້ວ ຕົວນີ້ເຮົາກໍຊິຕັດອອກ ຕັດຈຳຕົ້ນເລີຍ ບໍ່ຕ້ອງໄປເສຍດາຍທຸກຄົນ ຕັດແຕ່ງມັນ. ສ່ວນຢູ່ເທິງຫັ້ນກໍເປັນຊົງພຸ່ມສວຍງາມເນາະ ໂອເຄຢູ່. ສ່ວນວ່າຕົວນີ້ເນາະ ຕົວນີ້ນີ້ເຮົາຄວນຕັດອອກເນາະ ແຕ່ວ່າເຮົາຊິບໍ່ຕັດ ເຮົາຊິຈົ່ງໄວ້ ບັດເຮົາຊິຕິດຕາ ເຮົາຈັ່ງຊິຕັດເນາະ ເພາະວ່າເຮົາຊິຕັດຍອດມັນ ແລ້ວກໍໄປຕິດຕາໃສ່ກົກອື່ນເນາະ ກົກທີ່ວ່າເຮົາກຳລັງກ້າໃໝ່ເນາະ ກ້າໃໝ່ ຫຼືວ່າກົກທີ່ມັນບໍ່ງາມ ເຮົາກໍຊິຕິດຕາໃສ່ເນາະ ໃຫ້ມັນປົ່ງຕາ ແລ້ວກໍເອົາເຮັດແນວພັນວ່າຊັ້ນຊະ ເອົາເຮັດແນວພັນ ແຕ່ວ່າເຮົາຊິບໍ່ຕັດອອກເນາະ ປະໄວ້ກ່ອນ. ຖ້າວ່າເຮົາຊິຕັດ ເຮົາກໍຕັດພຽງນີ້ເລີຍ ແຕ່ວ່າເຮົາຊິຈົ່ງໄວ້ເນາະ ເພາະວ່າເຮົາຊິເອົາໄປເຮັດແນວພັນ ກໍຄືເອົາຍອດມັນນີ້ແຫຼະ ໄປແກະເອົາຕາມັນ ແລ້ວກໍໄປຕິດໃສ່ຕົ້ນພັນທີ່ວ່າເຮົາກ້າຂຶ້ນມາເນາະ. ຕົ້ນຕົວນີ້ຫາກະແຕກຍອດເນາະ ບາງງ່າກໍເປັນດອກນຳກໍມີເນາະ ຄືຕົວນີ້ຈໍດອກອອກມາເນາະທຸກຄົນເນາະ ກຳລັງຈໍດອກເນາະທຸກຄົນເນາະ ກຳລັງຈໍດອກແທງດອກອອກມາ ແຕ່ວ່າເຮົາຊິປະມັນໄວ້ ມັນກໍຕົ້ນມັນໃຫຍ່ເຕີບເນາະ. ຕົ້ນມັນໃຫຍ່ເຕີບ ສູງເຕີບແຫຼະ ຖືວ່າເປັນຊົງພຸ່ມສວຍງາມ. ເຮົາຊິປະໄວ້ເລີຍ ຖ້າວ່າມັນເປັນໝາກ ເຮົາກໍຊິຈົ່ງໄວ້ເນາະ, ຖ້າບໍ່ເປັນໝາກ ຫຼືວ່າໝາກມັນບໍ່ຈັບ ເຮົາກໍບໍ່ໄດ້ເສຍໃຈເນາະ ເພາະວ່າເຮົາບໍ່ໄດ້ຊີຣຽສເລື່ອງນີ້ປານໃດ. ນັ້ນ ດອກກໍຢູ່ປະມານນັ້ນເລີຍພຸ້ນ ຢູ່ປາຍພຸ້ນ. ຖ້າວ່າມັນເປັນໝາກ ເຮົາກໍຊິເກັບເນາະ, ແຕ່ຖ້າວ່າມັນບໍ່ເປັນໝາກ ຫຼືວ່າມັນບໍ່ຕິດເນາະ ເຮົາກໍບໍ່ໄດ້ຊີຣຽສຫຍັງຫຼາຍ ເພາະວ່າເຮົາເນັ້ນບຳລຸງຕົ້ນມັນເນາະ. ກໍຄືຕົ້ນໂຕນີ້ນີ້ ເປັນໝາກ ເປັນດອກແຫຼະ ມັນໃຫຍ່ສົມຄວນແລ້ວ ກໍປີໜ້າເນາະ ປີໜ້າເຮົາຈັ່ງຊິບຳລຸງໝາກມັນ ໃຫ້ໝາກມັນຈັບ. ຕົ້ນນີ້ກໍເຊັ່ນດຽວກັນທຸກຄົນ ເບິ່ງຕິ ຍອດໂຕນີ້ ສູງໂດຂຶ້ນມາເນາະ. ແຕ່ວ່າໂຕນີ້ເປັນຊົງພຸ່ມຢູ່ລຸ່ມກໍສວຍງາມຢູ່ເນາະ, ແຕ່ວ່າໂຕນີ້ສູງຂຶ້ນມາເບິ່ງຕິນີ້ ຈາກນີ້ຕົ້ນແມ່ເນາະ ນີ້ງ່າອອກມາ ແທນທີ່ມັນຊິຂຶ້ນມາຮອດສ່ຳນີ້ແຫຼະ ມັນຊິແຕກເປັນສາມງ່າ ຫຼືວ່າສີ່ງ່າຂຶ້ນໄປເນາະ, ແຕ່ວ່າມັນແຕກສອງງ່າຂຶ້ນໄປ ສອງງ່າ ແຕ່ວ່າມັນຫ່ຽວຂຶ້ນໄປອີກເນາະ ເບິ່ງຕິພຸ້ນ ຍາວໆນັ້ນພຸ້ນ ແລ້ວກໍຊິມາແຕກຍອດຢູ່ພີ້. ຄັນເຮົາບໍ່ຕັດນີ້ກໍຄືມັນຊິໄດ້ຍອດຢູ່ນີ້ສອງງ່າ ຫຼືວ່າສາມງ່າເນາະ, ເຊິ່ງວ່າມັນສູງເກີນໄປເນາະ ເວລາລົມພັດນີ້ຫັກໂລດນີ້. ເຮົາກໍເລີຍວ່າຊິຕັດແຕ່ຕອນນີ້ເນາະ, ຖ້າວ່າເຮົາຈົ່ງໄວ້ມັນໃຫຍ່ເນາະ ມັນກໍຊິສູງໄປ ແລ້ວກໍປົງຍອດຢູ່ພີ້ ສາມຍອດມັນໃຫຍ່ອີກ ມັນກໍຊິສູງຂຶ້ນໄປອີກເນາະ ແລ້ວກໍເຮັດໃຫ້ມັນຫັກເວລາລົມພັດເນາະ. ແຕ່ວ່າຕອນນີ້ເຮົາຊິຕັດອອກພຽງນີ້ເລີຍນີ້ ເພື່ອວ່າໃຫ້ມັນແຕກຍອດໃໝ່ ໃຫ້ມັນເປັນຊົງພຸ່ມພຽງນີ້ເນາະ. ບາດເວລາຕົ້ນມັນໃຫຍ່ມັນກະຂຶ້ນສະບາຍແດ່ ແລ້ວກະເປັນຊົງພຸ່ມສວຍງາມ ບໍ່ສູງເກີນໄປ ແລ້ວກະບໍ່ຍອງເກີນໄປເນາະ. ຕັດເລີຍພຽງນີ້. ບໍ່ຕ້ອງເສຍດາຍທຸກຄົນ ເຮົາຕັດແຕ່ງກິ່ງໃໝ່ເນາະ. ຄັນບໍ່ຊັ້ນມັນກໍຊິສູງຍາວຫ່ຽວ ມັນກໍຊິບໍ່ສວຍງາມເນາະ ແລ້ວກໍມັນຊິມີຜົນເສຍ ແລ້ວກໍບໍ່ເປັນຊົງພຸ່ມເນາະ. ຕໍ່ໜ້າໄປຖ້າມັນໃຫຍ່ ງ່າມັນກໍຊັ້ນ ມັນສູງເລີຍ ຕໍ່ໜ້າໄປເວລາມັນໃຫຍ່ ງ່າມັນສູງເນາະ ລົມມັນກໍຊິພັດ ມັນສາມາດຫັກໄດ້ ເພາະວ່າຖ້າວ່າມັນເປັນໝາກເປັນຫຍັງ ມັນກໍຊິແຮງ ຊິຫັກໄວເນາະ ມັນໜັກ. ຕົ້ນນ້ອຍໆນີ້ກໍບໍ່ໃຫຍ່ປານໃດນີ້ ໂຕນີ້ 2 ປີ 2 ປີປາຍ 2 ປີ 4 ເດືອນເນາະ ບໍ່ທັນຮອດ 3 ປີຊ້ຳ. ຕົ້ນນີ້ກໍຈໍດອກຄືກັນເນາະ ແຕ່ວ່າຄືຊິບໍ່ຕິດໝາກດອກ ເພາະວ່າມັນຍັງນ້ອຍຫຼາຍ ມັນເປັນດອກຟາງມັນຊື່ໆ ແຕ່ເຮົາກໍຊິບໍ່ໄດ້ຈົ່ງໄວ້ດອກເນາະ ເຮົາກໍຊິຕັດມັນອອກ. ຕົ້ນກໍບໍ່ທັນໃຫຍ່ປານໃດດອກ ຊົງພຸ່ມກໍບໍ່ທັນໃຫຍ່ ສູງປະມານແມັດ 5 ເນາະ ແຕ່ເຫງົາຫາຍອດມັນປະມານແມັດ 5 ນີ້ເລີຍທຸກຄົນ. ຄັນເຮົາບໍ່ຕັດນີ້ເນາະ ມັນກໍຊິຍາວເບິ່ງຕິພຸ້ນ ຍາວຈົນ ເລີຍຕັດຖິ້ມ. ຖ້າບໍ່ຕັດແຕ່ງກິ່ງແຕ່ຍັງນ້ອຍໆເນາະ ມັນກໍຊິເປັນແບບນີ້ເລີຍນີ້ ສູງຫ່ຽວຂຶ້ນໄປ. ໂຕນີ້ບໍ່ມີຮອດພຸ່ມ ບໍ່ມີຮອດງ່າຊ້ຳເນາະ ມີແຕ່ສູງຫ່ຽວຂຶ້ນໄປ. ເຮົາກໍເລີຍວ່າຕ້ອງຕັດແຕ່ງກິ່ງມັນຕັ້ງແຕ່ຍັງນ້ອຍໆເນາະ. ຄັນບໍ່ຕັດກໍເບິ່ງເອົາທຸກຄົນ ແບບນີ້ເລີຍ ທັງບໍ່ງາມ ແລ້ວກໍບໍ່ເປັນຊົງພຸ່ມ ສູງຫ່ຽວໄປ. ອີກຢ່າງກໍມັນເປັນຕົ້ນທີ່ວ່າກ້າຈາກແກ່ນມັນ ກ້າຈາກແກ່ນມັນ ບໍ່ແມ່ນຕົ້ນທີ່ວ່າຕິດຕາເນາະ. ສູງຫ່ຽວ ແລ້ວກໍບໍ່ມີຊົງພຸ່ມເລີຍເນາະທຸກຄົນເນາະ. ສູງຫ່ຽວຂຶ້ນໄປເລີຍຮອດປາຍພຸ້ນ ເຊິ່ງແຕກຕ່າງຈາກຕົ້ນນັ້ນເນາະ. ຕົ້ນໂຕນັ້ນຈະເປັນຊົງພຸ່ມສວຍງາມ ແລ້ວກໍບໍ່ສູງບໍ່ຫ່ຽວເນາະ. ຕົ້ນນັ້ນກໍເຊັ່ນກັນທຸກຄົນ. ແຕ່ວ່າຕອນນີ້ນີ້ ເຮົາຊິລອງເອົາຕາໂຕແນວພັນດີໆເນາະ ມາຕິດໃສ່ໂຕນີ້ ເອົາມາຕິດໃສ່. ຖ້າວ່າຕາມັນຕິດແລ້ວ ເຮົາຊິຕັດອອກເລີຍ ຕັດພຽງນີ້ເລີຍ ໃຫ້ມັນປົ່ງຂຶ້ນມາເປັນຊົງພຸ່ມສວຍງາມເນາະ. ແຕ່ວ່າຕອນນີ້ເຮົາບໍ່ທັນໄດ້ເຮັດດອກ ເພາະວ່າມັນເປັນຍາມແລ້ງ. ຖ້າວ່າເຂົ້າຍາມຝົນພຸ້ນ ເຮົາຈັ່ງຊິເຮັດມັນເນາະ. ໂຕນີ້ຖືວ່າໂຈະໄວ້ກ່ອນ. ຄືຕົ້ນນີ້ເປັນຊົງພຸ່ມມາແຕ່ລຸ່ມພຸ້ນເນາະ. ໂຕນີ້ງ່າຂຶ້ນມາ ງ່າຂຶ້ນມາກໍແຕກຍອດແຕກງ່າບ່ອນນີ້ເນາະ ກໍຖືວ່າໂອເຄຢູ່. ໂຕນີ້ກໍແຕກງ່າຂຶ້ນມາ ງ່າບໍ່ງາມປານໃດ ເຮົາກໍຕັດຍອດໄວ້ເນາະ. ໃນສ່ວນໂຕນີ້ນີ້ ຍອດໂຕນີ້ປົ່ງຂຶ້ນມາຫ່ຽວສູງພຸ້ນເລີຍ ບໍ່ມີຍອດບໍ່ມີງ່າເນາະ. ມີແຕ່ເຮົາຊິຕັດອອກພຽງນີ້ເລີຍ ກໍຄືມັນຊິປົ່ງຂຶ້ນມາແຕ່ພຸ້ນເນາະ ມາຮອດນີ້ແລ້ວມັນຊິມີສາມງ່າ ຫຼືວ່າສີ່ງ່າຂຶ້ນໄປເນາະ. ຖ້າມັນສູງຫ່ຽວຂຶ້ນໄປເລີຍ ມັນກໍຊິບໍ່ງາມ. ຖືວ່າເປັນການຕົກແຕ່ງມັນເນາະ. ຕົ້ນນີ້ຄືກັນທຸກຄົນ ເຫັນບໍ່? ງ່າທີ່ມັນຂຶ້ນມານີ້ ມັນຈະຫ່ຽວສູງຂຶ້ນມາເລີຍ ບໍ່ມີງ່າ ບໍ່ມີພຸ່ມເນາະ. ບໍ່ຄືເບື້ອງນີ້ ຄັນເບື້ອງນີ້ນີ້ປົງຂຶ້ນມາ ມັນກໍມີຫຼາຍງ່າຫຼາຍຜົມເນາະ ມັນກໍຊິເຮັດໃຫ້ມັນບໍ່ສູງ ແລ້ວກໍເປັນຊົງຜົມສວຍງາມເນາະທຸກຄົນ. ແຕ່ວ່າໂຕນີ້ເຮົາຊິຕັດອອກເນາະ ນີ້ກໍຄືຕັດພຽງນີ້ເລີຍ ເພື່ອວ່າໃຫ້ມັນແຕກຍອດໃໝ່ ມັນຈະໄດ້ເປັນຊົງຜົມສວຍງາມເລີຍເນາະທຸກຄົນເນາະ. ຄືໂຕນີ້ນີ້ແຕກອອກມານີ້ເປັນສອງງ່າ ຖ້າວ່າມັນແຕກອອກມາເປັນສາມງ່ານີ້ແຮ່ງຊິງາມເນາະທຸກຄົນເນາະ. ຄືໂຕນີ້ແຕກອອກມາເປັນສາມງ່າ ພໍດີເພື່ອມັນໃຫຍ່ເນາະ ໂຕນີ້ກໍສູງຂຶ້ນອີກ ແລະໂຕນີ້ຄືກັນເນາະ. ເຮົາຊິໃຫ້ງ່າມັນປົງ ນີ້ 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 ມັນຊິປົງເນາະ. ໂຕນີ້ກໍຕັດອອກຄືກັນທຸກຄົນ. ມັນແຕກຍອດຢູ່ບ່ອນນີ້ ຖ້າວ່າໂຕນີ້ໃຫຍ່ມັນກໍຊິເປັນຊົງຜົມງາມຢູ່ເນາະທຸກຄົນເນາະ. ຕົ້ນໂຕນີ້ກໍເປັນຊົງຜົມສວຍງາມເນາະທຸກຄົນເນາະ ແຕ່ວ່າມັນຈະມີສອງງ່າ ໂຕນີ້ກັບໂຕນີ້ ມັນຊິສູງຍາວຂຶ້ນໄປເລີຍເນາະ. ໂຕນີ້ກໍສູງຍາວໄປເລີຍ ບໍ່ມີຜົມບໍ່ມີງ່າ ກໍຄືເຮົາຊິມາຕັດບ່ອນນີ້ອອກເນາະ ຕັດນີ້ອອກ ຕັດນີ້ອອກ ເພື່ອວ່າໃຫ້ມັນແຕກງ່າໃໝ່. ຄັນບໍ່ຊັ້ນມັນຊິຫ່ຽວມາເລື້ອຍໆເນາະ ແຕ່ເຫງົາຮອດພີ້ ຂຶ້ນມາຮອດພີ້ ບໍ່ມີງ່າເລີຍທຸກຄົນ. ຖ້າວ່າເຮົາບໍ່ຕັດແຕ່ງ ມັນກໍຊິສູງຊື່ໄປເລີຍ ແລ້ວມັນຊິມີງ່າໜຶ່ງ ຫຼືວ່າສອງງ່າ ເຊິ່ງວ່າມັນຈະບໍ່ງາມເນາະ. ຖ້າວ່າເວລາມັນເປັນໝາກ ຫຼືວ່າເປັນຊົງຜົມຢູ່ເທິງເນາະ ຖ້າມີລົມພັດລົມຫຍັງ ມັນຊິເຮັດໃຫ້ມັນຫັກເນາະທຸກຄົນເນາະ. ເຮົາກໍເລີຍວ່າມັນຊິມາຕັດອອກເນາະ ນີ້ເລີຍ ຕັດອອກເລີຍທຸກຄົນ. ຖ້າວ່າມັນແຕກຍອດມາ ມັນກໍຊິເປັນຜົມ ມັນກໍຊິສວຍງາມເລີຍທຸກຄົນ. ມັນຍາວຫຼາຍ. ໂຕນີ້ກໍເຊັ່ນກັນທຸກຄົນ ຕັດອອກ ມີຍອດຢູ່ ແຕ່ວ່າຍອດໂຕນີ້ ຖ້າວ່າມັນປົງ ມັນກໍຊິປົງຂຶ້ນມາເປັນຍອດດຽວ ຊື່ຂຶ້ນເລີຍເນາະ. ມັນຊິເຮັດໃຫ້ມັນບໍ່ເປັນຊົງຜົມ.